ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ ສະຫວັດດີຄັບ. Good morning. ຂໍເຂົ້າເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໄທຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ທ່ອນຢາກໄດ້ເພງເນາະ ຊິເອົາໃຫ້ອີກເນາະ. ອັນຄຳວ່າສັດ ຄົນເຮົາທຸກຄົນກໍຮູ້ ມີເສືອມີຄວາຍເປັນໝູ່ ບາງຕົວກໍຮູ້ແສນດີເຫຼືອລົ້ນ. ຕົວຢ່າງວ່າຄວາຍ ເຮົາລ້ຽງມັນຍັງຮູ້ຄຸນຂອງຄົນ ດຶງແກ່ຄັນໄຖຈົນຕົວມອງມົນ ບໍ່ເຄີຍໄດ້ຈົ່ມສັກຄຳ. ເມື່ອມາທຽບໃສ່ ຄົນເຮົາບາງຄົນກໍຮ້າຍ ໄປເສຍຍິ່ງກວ່າຝູງຄວາຍ ຫວັງລ່ຳລວຍເສຍຈົນໜ້າກຳ. ຕົວຢ່າງລາວແດງ ໄປຫຼົງແກ້ວແດງໄຮ້ຄວາມສິນທຳ ຈົນລືມເຂົ້າໜຽວເມັດຂາວງາມໆ ລືມຄຳສອນອົງພະເຈົ້າ. ໂທ້ເອີຍແກ້ວແດງໃຈຮ້າຍເສຍຍິ່ງກວ່າສັດ ແຖມຍັງບັງອາດຍາດເອົາແດນດິນດອນຂອງລາວ ທ່ຽວຂ້າທ່ຽວແກງ ຄົນລາວໜີຕາຍປະເຮືອນແປນເປົ່າ ໂບຮານຂວັນເມືອງເກົ່າໆ ທຳລາຍເສຍໄດ້ລົງຄໍ. ເພື່ອນລາວຫຼົງຜິດ ຢ່າໄປເຊື່ອຟັງຄຳເຂົາ ມີໃຜຮັກຫອມເມືອງລາວ ຍິ່ງກວ່າລາວນີ້ຈະມີຫຼືບໍ່? ນ້ຳຕາລາວໄຫຼ ເປັນຮ້ອຍເປັນພັນ ກໍເພື່ອຫວັງຫຼໍ່ ບໍ່ຢາກຈະເຫັນເມືອງລາວນີ້ກໍ ສັ່ງຕົວເພື່ອລູກລາວເອງ. ເອົາ ຂອບໃຈເດີພີ່ນ້ອງເດີ. ພີ່ນ້ອງ ລູກຫຼານທຸກຄົນ ພີ່ນ້ອງທັງຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ມີຫົວໃຈເພື່ອເສລີພາບ ແລະ ປະຊາທິປະໄຕ ເພື່ອມີຄວາມເປັນທຳ ມີຄວາມຮັກຫອມສັນຕິພາບ. ມື້ນີ້ຂ້າພະເຈົ້າຈະມາເວົ້າຄວາມຈິງໃຫ້ລູກຫຼານຟັງວ່າ ການທີ່ເຂົາໄດ້ອຳນາດມານັ້ນ ຖ້າເຂົາໄດ້ມາຍ້ອນການສູ້ລົບ ຍ້ອນເຂົາເກັ່ງ ລຸງຈະບໍ່ເສຍໃຈແມ້ແຕ່ໜ້ອຍດຽວ ບໍ່ເສຍໃຈ. ເຮົາບໍ່ແພ້ເຂົາ ບໍ່ຊະນະເຂົາ ແຕ່ເຂົາໄດ້ອຳນາດມາຍ້ອນການຫຼອກລວງ ຍ້ອນການຕົວະ ຍ້ອນການສະແຕກນ້ຳສາບານຢູ່ວັດອົງຕື້ ແລ້ວລະຫັກຫຼັງຫັ້ນນະ. ອັນນີ້ລຸງເສຍໃຈທີ່ສຸດ ເສຍໃຈຫາອັນປຽບບໍ່ໄດ້. ດັ່ງນັ້ນລຸງຈຶ່ງວ່າ ຂໍຫຼີກລ່ຽງຄວາມສາບແຊ່ງນີ້ບໍ່ໄດ້. ລຸງຂໍສາບແຊ່ງໃຫ້ມັນມີອັນເປັນໄປ ໃຫ້ມັນຕົກທຸກໄດ້ຍາກເບິດຕະກຸນພວກຄອມມິວນິດທັງຫຼາຍ. ຂໍໃຫ້ມັນພົບອຸປະສັກ ພົບອະພິບັດທັງຫຼາຍ ເປັນໄພພິບັດຂອງໂລກ ເປັນໄພມະໄລກັນຂອງໂລກ ໄໝ້ຫົວມັນພີ່ນ້ອງ. ໃຫ້ໂລກຜະເດັດການຄອມມິວນິດຈົ່ງຈິບຫາຍດັບວາຍວາຍວອດໄປຈົນເບິດ ທັງຈີນ ທັງຣັດເຊຍ ທັງເກົາຫຼີເໜືອ ທັງລາວແດງ ທັງແກວແດງເດີພີ່ນ້ອງເດີ. ອັນນີ້ ກຽດມັນແຮງ ແມ່ນ. ສະບາຍດີແກ້ວເມກເນາະ ສະບາຍດີລຸງໂພ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ດັ່ງນັ້ນແຫຼະ ຂ້າພະເຈົ້າເສຍໃຈຍ້ອນວ່າ ມັນເອົາສາສະໜາມາບັງໜ້າ ມັນວ່າມັນມີສິນມີທຳ ມັນວ່າມັນມີສິນທຳປະຕິວັດ ມັນຈະບໍ່ເຂັ່ນຂ້າຮາວີ ມັນຈະບໍ່ແກ້ແຄ້ນ ມັນຈະບໍ່ຫັກຫຼັງ ມັນຈະຊື່ສັດຈົງຮັກພັກດີຕໍ່ຊາດຕໍ່ປະຊາຊົນ ຕໍ່ພະເຈົ້າມະຫາຊີວິດ ຍົວະເຍົ້າຈົນໃຫ້ຕາຍໃຈ. ສະແຕກນ້ຳສາບານແລ້ວ ແມ່ນແລ້ວ. ນີ້ແຫຼະ ແມ່ນ ຂອບໃຈລຸງທອງພາທ່ຽວເນາະ. ອັນນີ້ແຫຼະ ມັນເຮັດບໍ່ດີ. ລຸງເສຍໃຈວ່າ ການກະທຳເຫຼົ່ານີ້ ຖ້າບໍ່ເວົ້າຂຶ້ນມາໃຫ້ລູກໃຫ້ຫຼານຮູ້ ລູກຫຼານກໍຊິໂທດຕັ້ງແຕ່ວ່າຄົນລຸ້ນກ່ອນບໍ່ດີ ຮັກສາປະເທດບໍ່ໄດ້. ບໍ່ແມ່ນ. ຄົນລຸ້ນກ່ອນນັ້ນເພິ່ນຄິດເຫັນຫຍັງ? ເພິ່ນຄິດຄຳນຶງເຖິງວ່າສັນຕິພາບ, ຄວາມສະຫງົບສຸກ, ຄວາມຕະຫຼອດປອດໄພ. ເພິ່ນບໍ່ຢາກໃຫ້ມີເສິກເໜືອເສືອໃຕ້. ຄວາມຫວັງຂອງເພິ່ນເປັນຄວາມຫວັງທີ່ດີ. ເພິ່ນບໍ່ຢາກໃຫ້ຄົນລາວແຕກແຍກກັນ. ພະເຈົ້າແຜ່ນດິນກໍບໍ່ຢາກໃຫ້ຄົນລາວແຕກແຍກກັນ. ເຮົາຢູ່ປະເທດທີ່ອຸດົມສົມບູນ, ຢູ່ປະເທດທີ່ມີຢູ່ມີກິນ, ເປັນຫຍັງເຮົາຊິດີ້ນລົນໄປເອົາລັດທິອື່ນມາ? ລັດທິຂອງເຮົານີ້ ຖ້າຢາກໄດ້ແບບໃດ ເຮົາກໍປ່ຽນເອົາ ແປງເອົາ. ບໍ່ຈຳເປັນໄປເອົາຕ່າງຊາດມາ. ບໍ່ຈຳເປັນໄປເອົາເຈັກເອົາແກວມາເຂັ່ນຂ້າຄົນລາວດ້ວຍກັນ. ນີ້ ຄັນແມ່ນມັນເກັ່ງປານນັ້ນ ມັນໄຊຊະນະແບບຕໍ່ສູ້ດ້ວຍອາວຸດໃສ່ກັນນີ້ 1 ຕໍ່ 1 2 ຕໍ່ 2 ຄົນຕໍ່ຄົນນີ້ນະ ບໍ່ເສຍໃຈແມ້ແຕ່ຄຳດຽວ ນ້ອງ USA. ບໍ່ເສຍໃຈແມ້ແຕ່ນັ້ນ. ດັ່ງນັ້ນເພື່ອເປັນການພິສູດ ຖ້າວ່າທອງລຸນມັນເກັ່ງນະ ຂຶ້ນຊົກມວຍຕໍ່ມວຍ ມືຕໍ່ມື ປັ້ນຕໍ່ປັ້ນ ຊັດກັນກັບລຸງໂລດ. ອາຍຸສ່ຳກັນນີ້ຂຶ້ນໃສ່ກັນໂລດ. ໃຜຕາຍແລ້ວຍອມຈຳນົນເທົ່ານັ້ນ. ລຸງເຮັດ ລຸງເອົາ ຊິມອບແຜ່ນດິນນີ້ຄືນໃຫ້ລູກໃຫ້ຫຼານ, ມອບເສລີພາບນີ້ຄືນໃຫ້ລູກໃຫ້ຫຼານ. ລຸງຂໍລໍແລກມາດ້ວຍຊີວິດກໍໄດ້, ບໍ່ມີຫຍັງ, ຂໍສ່ຽງຊີວິດແລກ. ຖາມວ່າມັນຊິເອົາບໍ່ ບັກທອງລຸນ? ມັນກ້າບໍ່? ເທົ່ານັ້ນ ພິສູດໂລດ. ບໍ່ຕ້ອງເອົາເຈັກເອົາແກວມາຂົ່ມເຫງຫັ້ນນະ ເຂົາຫຼາຍກວ່າ. ບໍ່ຕ້ອງເອົາຊາດອື່ນ, ເຮົາກໍບໍ່ຕ້ອງເອົາອາເມລິກາ, ເອົາລາວຕໍ່ລາວນີ້ຟັນກັນໂລດ. ຕົວຕໍ່ຕົວ ໜຶ່ງຕໍ່ໜຶ່ງນີ້ມາ, ບໍ່ຢ້ານດອກ. ຄັນຢາກເອົາເປັນກອງຮ້ອຍ ກອງຮ້ອຍໜຶ່ງລາວນອກ, ກອງຮ້ອຍໜຶ່ງລາວໃນ ໃສ່ກັນໂລດ. ປືນຄົນລະກະບອກ ຟາດກັນໂລດ. ຜູ້ໃດຊະນະຜູ້ນັ້ນຢູ່. ເອົາບໍ່? ມຶງເອົາບໍ່ ບັກທອງລຸນ? ມັນຊິເອົາບໍ່? ມັນກ້າເອົາແຕ່ລູກໃພ້ແມ່ນບໍ່ລະ ບັກນີ້ນະ? ດັ່ງນັ້ນແຫຼະພີ່ນ້ອງ, ລຸງເສຍໃຈທີ່ວ່າມັນຕົວະເອົາອຳນາດ, ມັນຫຼອກລວງເອົາ, ມັນກິນນ້ຳສາບານຕົວະປະຊາຊົນໃຫ້ຕາຍໃຈ, ໃຫ້ເຊື່ອໃຈແລ້ວ ມັນຫັກຫຼັງ, ຫັກຫຼັງຮອດສຸພານຸວົງ, ສຸພານຸວົງກໍເປັນທາດເຂົາ, ຫຼົງເຂົາ, ເອົາເມຍແກວ, ເສຍໃຈຮອດມື້ຕາຍ. ລູກຂຶ້ນມາກໍເປັນຫຍັງ? ຄູ່ມື້ນີ້ລູກກໍບໍ່ມີຄວາມໝາຍ. ລູກສຸພານຸວົງຄູ່ມື້ນີ້ບໍ່ເປັນລຸຍເປັນແກດຈັກຄົນແຫຼະ. ພໍ່ທຳຊົ່ວ ມັນກໍຕົກທອດມາເຖິງລູກເຖິງເຕົ້າ. ເວນກຳຕາມສະໜອງພີ່ນ້ອງ. ບັກໜຶ່ງກໍໄດ້ໜີໄປລີ້ໄພຢູ່ນິວຊີແລນ, ບັກໜຶ່ງກໍຖືກແກວຂ້າຢູ່ຊຽງຂວາງ, ອີໜຶ່ງກໍຖືກແກວໃສ່ຢາເບື່ອຕາຍຢູ່ລາວນະ. ຍັງບັກຕໍ່ໄປນີ້ ບັກລູກຫຼ້ານີ້ຊິຮັບໃຊ້ຫຍັງລະ? ກໍເປັນທາດເຄື່ອງມືຮັບໃຊ້ເຂົາເບິດເທົ່ານັ້ນ. ອັນນີ້ແຫຼະ ມັນໄປລີ້ຕາຍຢູ່ຖ້ຳພຸ້ນ ມັນຊິເຮັດຫຍັງ? ມັນໃຫ້ແກວ ມັນໄປບອກແກວມາຕີລາວ ມາທຳລາຍປະເທດລາວ. ອັນນີ້ຢາກໃຫ້ລູກຫຼານຮູ້ຄວາມຈິງນະ. ມັນກິນນ້ຳສາບານຢູ່ວັດອົງຕື້ ມັນສາບານທຸກຢ່າງທຸກແນວ ມັນຈະບໍ່ເຮັດ ມັນຈະບໍ່ທໍລະຍົດ. ມັນສາບານຕໍ່ທຸງຊາດ ມັນສາບານຕໍ່ພະເຈົ້າຊີວິດ ມັນສາບານຕໍ່ຄູບາອາຈານເປັນ 50 ອົງ 100 ອົງ ມາເສກລົງນ້ຳມົນນັ້ນໃຫ້ກິນ ໃຫ້ພັກຂອງມັນນະຈິບຫາຍວາຍວອດ. ແຕ່ວ່າມັນຢູ່ມາໄດ້ 50 ປີ 50 ປີ ກຳກຳລັງຕາມສະໜອງມັນ. ຖ້າສົງຄາມໂລກເກີດຂຶ້ນ ຂ້າພະເຈົ້າວ່າລະບອບລາວແດງຈົບ ຈົບໂລດ ຈົບ. ແຕ່ວ່າຊິເປັນໄປໄດ້ບໍ່? ຂ້າພະເຈົ້າວ່າເປີເຊັນມີຫຼາຍເດ້. ຕາມສັງເກດເບິ່ງໃນຕອນນີ້ ສັງເກດເບິ່ງພຶດຕິກຳຂອງຈີນ. ພຶດຕິກຳຂອງຈີນນີ້ຊ່ວຍເຫຼືອຣັດເຊຍເຮັດສົງຄາມ ຍຶດຢູເຄຣນ, ແຕ່ປາກມັນເວົ້າວ່າບໍ່ໄດ້ເຮັດ, ປາກມັນເວົ້າວ່າບໍ່ໄດ້ເຮັດຫຍັງ, ປາກມັນເວົ້າວ່າບໍ່ໄດ້ທໍລະຍົດ, ປາກມັນເວົ້າວ່າບໍ່ໄດ້ສະໜັບສະໜູນ. ນີ້ແຫຼະ ໃນເມື່ອເປັນຈັ່ງຊີ້ພີ່ນ້ອງ, ສະບາຍດີພົນ. ຢູ່ວຽງຈັນ ຄົນລາວຖືກໂຈນຕ່າງດ້າວສັນຊາດຈີນສາມຄົນໄປປຸ້ນ ຂ້າປາດຄໍຕາຍສາມຄົນ ຕຳຫຼວດຍັງຈັບບໍ່ໄດ້ ທັງທີ່ກ້ອງວົງຈອນປິດຈັບພາບໄດ້ຊັດເຈນ. ລຸງກໍໄດ້ບອກແລ້ວວ່າ ຈີນເປັນອັນຕະລາຍຂອງໂລກ. ໃນຕອນນີ້ອັນໜຶ່ງແມ່ນຈີນ, ສອງລົງມາແມ່ນຣັດເຊຍ, ສາມລົງມາເກົາຫຼີເໜືອ, ສີ່ມາແມ່ນອີຣານ. ນີ້ ຢູ່ໃນບັນຊີເຂົາແລ້ວ ຢູ່ໃນບັນຊີເຂົາແລ້ວ. ແຕ່ວ່າເຫດການລະຫວ່າງໄຕ້ຫວັນ, ເຫດການລະຫວ່າງຈີນອາເມລິກາ, ເຫດການລະຫວ່າງຣັດເຊຍກັບຢູເຄຣນ ມັນຈະໂນ້ມນ້າວເຂົ້າມານີ້ ມັນຈະໂນ້ມນ້າວເຂົ້າມານີ້. ດຽວນີ້ໂດນັລ ທຣຳນັ້ນພະຍາຍາມຢາກໄປໃນແບບໂຕເອງ, ແຕ່ໃນທີ່ສຸດກໍຈະໄປບໍ່ໄດ້ໃນແບບໂຕເອງ, ເພາະວ່າຄົນກຳນົດເກມນັ້ນແມ່ນບັກຣັດເຊຍກັບບັກຈີນ. ມັນກຳນົດເກມ, ບໍ່ແມ່ນອາເມລິກາ. ອາເມລິກາຕ້ອງໄດ້ຕາມຫຼັງມັນ, ຕ້ອງໄດ້ເອົາໃຈມັນ, ຕ້ອງໄດ້ເຮັດແບບນັ້ນ. ດັ່ງນັ້ນ ຄົນອາເມລິກາ 80% ບໍ່ເອົາ. ໂດນັລ ທຣຳຕ້ອງໄດ້ປ່ຽນໃຈມາ, ຕ້ອງໄດ້ປ່ຽນໃຈມາຕາມກະແສຂອງປະຊາຊົນ. ຖ້າຂັດຂືນກະແສຂອງປະຊາຊົນ ອີກ 6 ເດືອນ ຫຼື ປີ 2 ປີຂ້າງໜ້າ, ໂດນັລ ທຣຳຕົກອຳນາດ ພີ່ນ້ອງ, ຕົກອຳນາດ, ບໍ່ໄດ້ອຳນາດ. ໃນກາງເທີມນີ້ກໍຮູ້ຈັກແລ້ວ. ຖ້າໂດນັລ ທຣຳຍັງດື້ດຶງຕໍ່ໄປ, ໝາຍຄວາມວ່າກາງເທີມນີ້ ຄົນລາວທີ່ເຄີຍສະໜັບສະໜູນ, ຄົນອື່ນໆທີ່ເຄີຍສະໜັບສະໜູນ, ສະບາຍດີປະຢູນ, ສະບາຍດີບຸນຄົງ, ສະບາຍດີທົ່ວທ່ານເນາະ. ດັ່ງນັ້ນຈະຕົກຈາກອຳນາດເດ້. ດັ່ງນີ້ແຫຼະ ເລື່ອງຈິງມັນທີ່ມັນກຳລັງເກີດຂຶ້ນ. ດັ່ງນັ້ນ ໂດນັລ ທຣຳຕ້ອງປ່ຽນໃຈມາຫາປະຊາຊົນ. ໂທດ ເປັນຈັ່ງໃດວະ? ຄໍແຫ້ງໜ້ອຍໜຶ່ງເນາະ, ຄືບໍ່ສະບາຍແລ້ວກໍຍັງຄໍແຫ້ງຢູ່. ດັ່ງນັ້ນ ພີ່ນ້ອງລູກຫຼານທີ່ຢູ່ໃນລາວ ທີ່ຢູ່ໃນໄທ ຕ້ອງຈັບກະແສຂອງໂລກພຸ້ນນະ, ຈັບກະແສຂອງໂລກ. ປະເທດລາວ ປະເທດຫວຽດນາມ ມັນຢາກຫັກຫຼັງໂລກ, ຢາກຕົວະໂລກ, ຢາກປິດຫູປິດຕາຊາວໂລກ. ເຂົາກໍຮູ້ແລ້ວ, ຂະເໝນເຂົາທຸ່ມເງິນ 5,000 ລ້ານ ໃຫ້ເຈົ້າເປັນປະຊາທິປະໄຕ. ແຕ່ວ່າຂະເໝນບໍ່ຢາກເປັນ, ຂະເໝນເລືອກຮຸນເຊນຢາກເປັນຜະເດັດການ. ປະຊາຊົນຂະເໝນກໍບໍ່ມີສິດມີສຽງ. ຝືນຈາກໂລກຕ້ອງການ. ດັ່ງນັ້ນ ຮຸນເຊນກໍຈະມີອັນເປັນໄປໄດ້. ຖ້າວ່າເກີດສົງຄາມໂລກຂຶ້ນ, ຮຸນເຊນຈະບໍ່ມີໂອກາດ, ຈະໝົດ. ນີ້ແຫຼະ ຊິບໍ່ຂຶ້ນຕົງຕໍ່ແກວແນວໃດ? ສະບາຍດີວອນ. ຄອບຄົວຮຸນເຊນນັ້ນ ເມຍກໍເປັນແກວ. ຄັນເປັນເມຍແກວແລ້ວ ມັນບໍ່ເປັນແກວ ມັນຊິເປັນຫຍັງ? ຮຸນເຊນນີ້ກໍເປັນຄົນຂອງແກວ, ເປັນຄົນຂອງເຮງສຳລິນ. ພວກເຊື້ອສາຍແກວຢູ່ໃນຂະເໝນ ຄວບຄຸມປະເທດ ເໝືອນດັ່ງເຊື້ອສາຍແກວຄວບຄຸມປະເທດໃນລາວນັ້ນແຫຼະ. ເຮົາກໍບໍ່ຢາກໃຫ້ເກີດສົງຄາມດອກ ລະຫວ່າງຂະເໝນກັບໄທນະ, ເພາະວ່າປະເທດໄທເຄີຍຊ່ອຍປະເທດຂະເໝນມາແລ້ວ ໃຫ້ລອດພົ້ນຈາກຂະເໝນແດງ, ໃຫ້ລອດພົ້ນຈາກຫວຽດນາມ. ປະເທດໄທເຄີຍຊ່ອຍຂະເໝນມາແລ້ວ. ອັນນີ້ຂ້າພະເຈົ້າຈຳໄດ້ດີ ອັນນີ້ນະ. ມີປະເທດຂະເໝນແບບນີ້ຄູ່ມື້ນີ້ ກໍຍ້ອນວ່າປະເທດໄທຊ່ອຍ. ພະເຈົ້າສີຫະນຸໄດ້ຄືນສູ່ບັນລັງ ກໍຍ້ອນປະເທດໄທຊ່ອຍ. ອັນນີ້ເວົ້າຄວາມຈິງ, ເວົ້າຄວາມຈິງ ແມ່ນບໍ່ລະ? ດັ່ງນັ້ນ ພວກແກວນີ້ກັບເຈັກນີ້ ຖ້າວ່າມັນໄປຈັບມືຣັດເຊຍ, ມັນກໍຢາກແຜ່ຜາຍອຳນາດໄປສູ່ອິນໂດເນເຊຍ, ສູ່ມາເລເຊຍ, ສູ່ປະເທດໄທ. ເປົ້າໝາຍຂອງເຂົາຍັງເໝືອນ